ະບາຍດີພໍ່ແມ່ພີ່ນ້ອງ, ມື້ນີ້ທາງຊ່ອງຮັກຄົນລາວກໍຊິມາເຮັດຄລິບອີກໜຶ່ງອາຊີບ ກ່ຽວກັບການເດີນລົດສອງແຖວ. ລົດສອງແຖວສາຍທະລາດ ສີໄຄທະລາດເນາະ, ອາຊີບຫຼັງພວງມາໄລ. ຕອນນີ້ກຳລັງຈະອອກເດີນທາງສູ່ທະລາດ. ຈາກຄິວລົດຕະຫຼາດສີໄຄ ຂຶ້ນເມືອທາງເລກທີ 13 ເໜືອ ອອກສູ່ວັງວຽງກາສີ ອອກສູ່ທະລາດ. ວ່າໃຫ້ກັນ 1 ໂມງເຄິ່ງຊ້າ. ໄປໃສຂອງເຮົາ? ວັງວຽງຫວາ? ຄ່າໂດຍສານເທົ່າໃດວັງວຽງນີ້? 120,000. ຜູ້ສາວກໍເມືອວັງວຽງ ເມືອວັງວຽງບໍ່? ອາຊີບແລ່ນສອງແຖວດຽວນີ້ມັນເປັນຈັ່ງໃດດຽວນີ້? ໄດ້ດີຢູ່ຫວາ? ໄດ້ມື້ໜຶ່ງຈັກຖ້ຽວອ້າຍ? ມື້ລະຖ້ຽວ. ໄດ້ບໍ່ຫຼັກລ້ານ? ໄດ້ຢູ່ເນາະ. ແກ່ເຄື່ອງແກ່ຫຍັງ. ຮະ? ຢູ່ແຖວນີ້ແຫຼະ. ຊິໄປເລາະຖ່າຍຄລິບ ຖ່າຍຄລິບ ໄປບ້ານໂຮງກໍຂຶ້ນໄປວັງວຽງພຸ້ນລະ. ຈັກປີລະອ້າຍແລ່ນລົດສອງແຖວ? 20 ກວ່າປີ. 20 ກວ່າປີ. ປາດໂທ້ ເປັນອາຊີບຍາວນານຂະໜາດນັ້ນ. ອ້າຍລາວແລ່ນລົດ 20 ປີແລ້ວ. ເຄື່ອງນີ້ມັນລົງວັງວຽງເບິດຫວາ? ຂາຍຢູ່ຄັນລົງວັງວຽງ. ອັນນີ້ເປັນລົດໄມຕີເອັກຕອນດຽວເນາະ, ປີຜະລິດນີ້ກໍໜ້າຈະເປັນຢູ່ 95 96 1995 96. ຮັບເຄື່ອງຂົນສົ່ງ ແກ່ເຄື່ອງຂຶ້ນສາຍທະລາດ. ແຕ່ລົດທົນ ລົດລຸ້ນນີ້ທົນຫຼາຍ ທົນທາຍາດເລີຍລະ ແນບແຂງ ຊ່ວງລ່າງໜຶບ ຈັກດີ ປະຢັດນ້ຳມັນ. ແລ້ວລົດລຸ້ນນີ້ມັນກິນນ້ຳມັນກາຊວນເນາະ ຈັກ 2L ຄວາມແຮງ ແຮງມ້າກໍ 2,500 ປະມານນັ້ນ. ແລ່ນມາແລ້ວເກືອບ 20 30 ປີແລ້ວ ລົດລຸ້ນນີ້ ບັນທຸກສິນຄ້າ ບັນທຸກຜູ້ໂດຍສານ ແລ່ນຢູ່ເສັ້ນທາງເລກທີ 13 ນີ້ມາຍາວນານແລ້ວ. ຄິວຢູ່ຕະຫຼາດສີໄຄນີ້ມັນມີທັງວັງວຽງ ເມືອງເຟືອງມາຈອດນີ້ແມ່ນບໍ່? ຢູ່ຕະຫຼາດສີໄຄມີທັງວັງວຽງ ເມືອງເຟືອງ ກັບຕະຫຼາດຫຼັກ 52 ໂພນໂຮງ. ກຳລັງຈະອອກເດີນທາງ. ນີ້ຄືອີກໜຶ່ງອາຊີບ. ຕອນນີ້ຜູ້ໂດຍສານກໍລົດນ້ອຍຖອຍລົງ, ສ່ວນຫຼາຍກໍຈະເປັນພວກຂົນສົ່ງເຄື່ອງ, ຮັບເຄື່ອງແມ່ຄ້າຈາກວຽງຈັນໄປສູ່ປາຍທາງ ກໍຄືໂພນໂຮງ ຫຼັກ 52 ທະລາດ ໄປຮອດວັງວຽງກາສີພຸ້ນແຫຼະເນາະ. ມື້ນີ້ຂ້າພະເຈົ້າໄດ້ມີໂອກາດນຳພາທ່ານເກັບກຳ ແລະກະສອບຖາມຫາຄວາມຮູ້ ຫາປະສົບການກ່ຽວກັບການແລ່ນລົດສອງແຖວເນາະ. ເປັນອາຊີບວ່າຊິໄປໄດ້ ຊິລ່ວງ ຫຼື ຊິລຸ້ງ ກໍຄອຍຕິດຕາມໄປນຳກັນເນາະ ພໍ່ແມ່ພີ່ນ້ອງເນາະ. ສ່ວນຫຼາຍກໍແມ່ນເຄື່ອງຝາກພີ່ນ້ອງ, ຜູ້ໂດຍສານກໍບໍ່ຄ່ອຍມີຫຼາຍແລ້ວ. ສ່ວນຫຼາຍແມ່ນເຄື່ອງຝາກຂອງພໍ່ຄ້າແມ່ຄ້າເນາະ. ແລ້ວແບບ ແມ່ນບ້ານລາວ ກໍໄປບ້ານລາວ ຂ້ອຍຢາກທ່ຽວໄປທ່ຽວມາໃກ້ບ້ານລາວອີກ. ອັນນີ້ໄຟແດງດົງນາທອງເນາະ. ໄຟແດງສາຍເໜືອ. ເອີ ໄປສາຍເໜືອ. ເອີ ທາງເຂົ້າສາຍເໜືອ ໄຟແດງດົງນາທອງ. ມື້ນີ້ຖືໂອກາດດີ ຊ່ອງຮັກຄົນລາວ ໄດ້ນຳພາທ່ານມາເດີນທາງຮ່ວມກັບສອງແຖວສາຍວັງວຽງ ວັງວຽງເນາະ ຮອດວັງວຽງເນາະ. ເມືອງເຟືອງ. ເມືອງເຟືອງເນາະ. ແມ່ນລະວ່າ ເອີ ລາວວ່າແມ່ນບ້ານລາວ ຂ້ອຍແຮ່ງຮູ້ດີ ສາຍເມືອງເຟືອງ ເຮືອນແຈ້ງເຮືອນລາວ ຂຶ້ນເມືອງເຟືອງ ເຂົາຮູ້ດີ. ສາຍເໜືອກໍນັບແຕ່ຫຼັກ 52 ໂພນໂຮງ ທ່າລາດ ແສນຊຸມ ໄປພຸ້ນແຫຼະ ວັງວຽງ ກາສີ ເມືອງເຟືອງ ເມືອງເຟືອງງາມເດີພີ່ນ້ອງເດີ. ມັນວ່າມັນຢາກເມືອນຳ ໄປທ່ຽວວັດສິນໄຊ ເມືອງ ເຟືອງ ເອີ. ມັນວ່າມັນຢາກເມືອນຳ ທ່ານໃດຢາກສະດວກເດີນທາງໄປວັດສິນໄຊກໍມາ ຄິວລົດສອງແຖວສີໄຄ ຈະມີສາຍລົດເມືອງເຟືອງຮັບໃຊ້ທ່ານເນາະ. ບອກລົດເບີ 030 ແອັບກໍໄດ້. ເບີໂທເຈົ້າບໍ່? ເບີໂທຂ້ອຍ. ອັນນີ້ເບີໂທໂຊເຟີເດີ 030 ບອກໄປເລີຍ 477 1614 ແອັບ 020 977 83529. ຊື່ຫຍັງຫັ້ນ? ຊື່ພອນໄຊ. ຊື່ພອນໄຊ. ພີ່ນ້ອງສົນໃຈຢາກໃຊ້ບໍລິການກໍໂທຫາເພິ່ນເດີພີ່ນ້ອງເດີ. ສາຍເມືອງເຟືອງ ມີບ່ອນທ່ຽວຫຼາຍ ຊິໄປນອນເຮືອນແພກໍໄດ້ເດີພີ່ນ້ອງ. ສະຫາຍພອນໄຊເຮັດອາຊີບນີ້ມາຈັກປີລະ? ຖືວ່າລົດຄັນນີ້ຖືວ່າ 2 ປີ ລົດກ່ອນລົດຕູ້ 4-5 ປີ. ແລ່ນລົດຕູ້ 4-5 ປີ. 4-5 ປີ. ລົດຕູ້ກໍແລ່ນໂດຍສານນີ້ແຫຼະ. ແລ່ນໂດຍສານ. ອໍ ນຶກວ່າແມ່ນນຳທ່ຽວ. ເນາະ. ແຕ່ມາເຮັດສອງແຖວຄັນນີ້ນີ້ 2 ປີແລ້ວ. 2 ປີ. ລາຍໄດ້ກັບລາຍຈ່າຍພໍດຸ່ນດ່ຽງກັນບໍ່? ຈັ່ງໃດມັນກໍໄກເລີຍ ມັນກໍຢູ່ບ່ອນຂ້ອຍມາເມື່ອວານ. ເພາະວ່າຂ້ອຍມັນແບບ ມັນຊິເອົາໃຈໃສ່ອັນນີ້ກໍບໍ່ແມ່ນ. ຂ້ອຍຢູ່ກັບຮົ້ວກັບສວນເນາະ ມື້ໃດຂ້ອຍບໍ່ໄດ້ຄົນຂ້ອຍກໍບໍ່ມາ. ເປັນອາຊີບເສີມ ເສີມ. ອາຊີບເສີມ. ມື້ໃດໄດ້ຄົນຄ່ານ້ຳມັນກໍຕ້ອງມາ ມາແລ້ວກໍບໍ່ໄດ້. ສະແດງວ່າອາຊີບຫຼັກກໍຄືຢູ່ເຮັດກະເສດ. ເຮັດນາເຮັດສວນ. ເຮັດສວນ ເຮັດໄຮ່ເຮັດສວນ. ສວນເນັ້ນໜັກສວນຢາງພາລາ. ເນັ້ນໜັກ. ມີຈັກເຮັກຕາ ສວນຢາງພາລາ? ໂອ້ 7-8 ເຮັກຕານີ້ແຫຼະ. ຕັດແຕ່ລະອາທິດກໍຕັດເອງ ຫຼືຈ້າງເຂົາຕັດ? ຕັດເອງ. ຕັດເອງອີກ. ໄດ້ເງິນລ້ວນໆ ບໍ່ໄດ້ແບ່ງໃຜ. ບໍ່ໄດ້ແບ່ງໃຜ ແຕ່ວ່າເອົາເມື່ອຍ ຕ້ອງສູ້. ເມື່ອຍກໍສູ້ເນາະ. ສູ້ເພື່ອເງິນ. ເອີ ແມ່ນລະເນາະ ມື້ນີ້ກໍຫາເງິນນັ້ນລະ. ຜູ້ໃດໄປຕະຫຼາດຊິ? ເອີ ໃນບ້ານນັ້ນລະ ມາລົງກໍຊິຮອດແລ້ວວ່າຊັ້ນ. ສອງແຖວສະຫາຍໄຊພອນ ເປັນລົດຣີໂວລຸ້ນດີ ແລ່ນສາຍເມືອງເຟືອງ. ເພິ່ນວ່າລົດຄັນນີ້ເພິ່ນອອກມາໄດ້ 2 ປີແລ້ວ. ລູກຄ້າຫຼັກສ່ວນຫຼາຍກໍຈະເປັນຂົນສົ່ງເຄື່ອງ ແກ່ເຄື່ອງເນາະ ຮັບເຄື່ອງ ສົ່ງສາຍເມືອງເຟືອງ. ຢູ່ຫຼັງຄາພຸ້ນຈະເປັນເຄື່ອງ. ເພິ່ນວ່າໄດ້ຢູ່ຖ້ຽວລະລ້ານ ລ້ານປາຍ. ນີ້ຄືລົດສະຫາຍໄຊພອນ ພອນໄຊ ສະຫາຍພອນໄຊ. ຖ້າໃຜສົນໃຈຢາກໃຊ້ບໍລິການກໍມາຫາເພິ່ນເດີ ຢູ່ຊື່ລົດສອງແຖວສີໄຄ ເມືອງເຟືອງ ຫຼືວ່າເມືອງເຟືອງສີໄຄ. ຕອນນີ້ພວກເຮົາກໍເດີນທາງອອກຈາກຕະຫຼາດສີໄຄມາຮອດຕະຫຼາດລາວອົກຊີ ປ້ຳນ້ຳມັນລາວອົກຊີເນາະ. ດຽວຈະເດີນທາງຕໍ່ອອກໄປສາຍເໜືອ ທາງເລກທີ 13 ເໜືອ ຂຶ້ນສູ່ຫຼັກ 52 ໂພນໂຮງ ທ່າລາດ ແລ້ວກໍວັງວຽງ ເມືອງເຟືອງພຸ້ນແຫຼະເນາະ ໂດຍລົດໂດຍສານປະຈຳທາງຄັນນີ້ເນາະ. ໄປເລີຍພີ່ນ້ອງ ຕິດຕາມນຳກັນ. ອັນນີ້ເສັ້ນທາງຫຼັກວັງວຽງ 141 ກິໂລ ໂພນໂຮງ 58 ກິໂລເດີພໍ່ແມ່ພີ່ນ້ອງ. ອອກເດີນທາງພ້ອມກັນສູ່ສາຍເໜືອ. ຕອນນີ້ລົດພວກເຮົາກໍໄດ້ເດີນທາງມາຮອດຫຼັກ 52 ເນາະ ໃຊ້ເວລາກໍປະມານ 45 ນາທີ ຈາກສີໄຄມາຫາຫຼັກ 52 ໄດ້ມາແວະເອົາເຄື່ອງ ເຄື່ອງຂອງຜູ້ໂດຍສານເນາະ ເພາະວ່າສ່ວນຫຼາຍແລ້ວແມ່ນເນັ້ນຝາກເຄື່ອງ ນອກຈາກຜູ້ໂດຍສານແລ້ວກໍຍັງແມ່ນຝາກເຄື່ອງ ແກ່ເຄື່ອງ. ນີ້ຄືອາຊີບເດີນຖະໜົນ ຫຼືວ່າອາຊີບຫຼັງພວງມາໄລ. ນ້ຳຢາຫວາ? ບໍ່ ນ້ຳຢາ ນ້ຳຢາຢາງ ນ້ຳຢາຢາງ. ປ້ອນໃສ່ໄປກ່ອນ. ຮັບນ້ຳຢາຢາງຂຶ້ນເມືອງເຟືອງ. ຢູ່ຫຼັກ 52 ນີ້ເພິ່ນກໍ ຢູ່ຫຼັກ 52 ນີ້ເພິ່ນຂາຍນ້ຳຢາຢາງ ສີດຢາງ ຫຼາຍໆ ພີ່ນ້ອງ. ນັ້ນເປັນນ້ຳຢາ ນ້ຳຢາສີດຢາງ ນ້ຳກົດ ນ້ຳກົດ. ນ້ຳກົດ ນ້ຳກົດເນາະ. ໂອ້ ເອົາ ໝົດບໍ່ລູກພີ່? ຈັດໄປ ໂປະຢາງ. ແລ້ວໃສ່ແລ້ວກໍມັດ ໂປະຢາງແທ້ໆ ບໍ່ໜັກປານໃດດອກ. ກວ່າຈະຮອດເມືອງເຟືອງ ໄດ້ຫຼາຍ ຫຼາຍບ່ອນ. ລົດກຳລັງຕິດແລ້ວພີ່ນ້ອງເອີຍ ບາດນີ້. ມີໂຊເຟີ ສະຫາຍພອນໄຊ ເມືອງເຟືອງ. ມີເບີໂທສະຫາຍ ປ້າຍເບີໂທເພິ່ນ. ຢຽບເຮົາແຮງເດີ ເຮົາເອົານັ້ນໄວ້ກ້ອງຕີນເຈົ້າ. ໂອເຄ ໄດ້. ແມ່ນເຫຼັກຫຍັງອັນນີ້? ນີ້ຢວງໃສ່ ໂອ້ ຢວງໃສ່ໂປະຫວາ? ໂອ້ ຢວງໃສ່ໂປະ. ເບິດ ໝົດຢູ່ຕິ ນ້ຳກົດນັ້ນ. ຍັງຫຼາຍບໍ່? ຍັງຫຼາຍຮ້ອຍບໍ່? ບໍ່ໝົດລະ ບາດເພິ່ນໝານ ສະຫາຍພອນໄຊ ບາດເພິ່ນໝານ ເພິ່ນວ່າລົດບໍ່ມີບ່ອນໃສ່ ມື້ບໍ່ມີກໍບໍ່ມີຄັກປານຫຍັງ ເພິ່ນວ່າ ອາຊີບລົດສອງແຖວກໍເປັນແບບນີ້ແຫຼະ. ແລ່ນທຸກມື້ ສອງມື້ ສາມມື້ ພັກມື້ໜຶ່ງ ເພິ່ນວ່າເນາະ ເພາະວ່າອາຊີບນີ້ມັນເປັນອາຊີບ ສຳລັບສະຫາຍພອນໄຊແລ້ວ ເປັນອາຊີບສຳລອງ ອາຊີບຫຼັກຂອງເພິ່ນກໍຄືກະເສດຕະກອນ ຊາວສວນ ຊາວໄຮ່ ຊາວນານີ້ແຫຼະ. ສອງສາມມື້ເພິ່ນກໍອອກມາແກ່ເຄື່ອງເທື່ອໜຶ່ງ ມາຮັບໂດຍສານເທື່ອໜຶ່ງ. ຜູ້ໃດຊິໄດ້ຂຶ້ນເມືອງເຟືອງ ໄປບໍ່ຮອດຈອດບໍ່ເຖິງ ກໍໂທຕາມເບີໂທເພິ່ນນີ້ເດີ. ຄ່າໂດຍສານມັນກະ 120,000 ກີບ ຈາກນະຄອນຫຼວງວຽງຈັນຮອດເມືອງເຟືອງເນາະ. ດຽວພວກເຮົາກໍຊິໄດ້ເດີນທາງຕໍ່ຂຶ້ນ. ຄອຍຕິດຕາມຕອນຕໍ່ໄປເນາະ ພໍ່ແມ່ພີ່ນ້ອງເນາະ ວ່າພວກເຮົາຊິໄດ້ນຳພາພວກທ່ານເດີນທາງຕໍ່ອີກເນາະ. ມື້ໝານ ມື້ໝານ ອົດເອົາ ອົດເອົາ ມື້ໝານ. ຍັງບໍ່ພໍອີກ. ດຽວມື້ອື່ນກັບມາເອົາໃໝ່ ມື້ອື່ນມາໄດ້ອີກຖ້ຽວໜຶ່ງ. ມາແຕ່ເຊົ້າ ເອົາຮັບເຄື່ອງແລ້ວກໍກັບເລີຍ. ອັນມີຮ້ານໃດອີກ? ມີຮ້ານໃດອີກ? ອັນວ່າດຽວເອົາໄດ້ປາສະຫຼາມ ຈະມາຊື້ເລີຍ. ບໍ່ ບໍ່ມີ ດຽວ ຈັ່ງນັ້ນເອົາປາສະຫຼາມ ສະຫຼາມຂາວ. ເອົາໄປຂາຍຕິ? ນຶກວ່າໄປໃຊ້ຂອງເຈົ້າຂອງ. ເອົາໄປຂາຍກໍໃຊ້. ນ້ຳກົດ ນ້ຳກົດທີ່ໄປຢອດຢາງພາລາພີ່ນ້ອງ. ເປັນແພັກຈັ່ງຊີ້ຊື້ເຂົາເທົ່າໃດຫັ້ນ? ເປັນແພັກຢູ່ນີ້ຊື້ເທົ່າໃດ? 50 50 ແຕກແລ້ວເດ້. ເອົາໄປປ່ຽນກັນເດີ. ແໝ ລະວັງ ລະວັງ ເຂົ້າຕາເລີຍ. ບໍ່ຄັກໃຈ ຫິ້ວໄປປ່ຽນເຂົາໂລດ. ອາດຈະແຕກຊຶມກໍໄດ້. ເອົາ ມາຮອດນີ້ ຂ້າພະເຈົ້າກໍຊິໄດ້ອຳລາພາຈາກ ຂໍຈົບຄລິບໄວ້ພຽງສ່ຳນີ້ເນາະ ໃນການເດີນທາງກັບລົດສອງແຖວ ໃນລະຫວ່າງກາງເສັ້ນທາງເລກທີ 13 ເໜືອ 3 ເໜືອ. ກໍຂອບອົກຂອບໃຈນຳຜູ້ຕິດຕາມທີ່ໄດ້ຊົມຄລິບນີ້ເນາະ. ກໍຢ່າລືມກົດຕິດຕາມ ແລະກໍກົດໄລໃຫ້ກັບຊ່ອງນ້ອຍໆຂອງຂ້າພະເຈົ້າ ຊ່ອງຮັກຄົນລາວເດີ ພໍ່ແມ່ພີ່ນ້ອງ. ຂໍຂອບອົກຂອບໃຈ ແລະກໍຂໍອວຍໄຊໃຫ້ພອນຜູ້ຊົມທຸກທ່ານ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ. ໄປລະ ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ ສຳບາຍດີພໍ່ແມ່ພີ່ນ້ອງ.